ສະບາຍດີທ່ານຜູ້ຊົມ, ຕອນນີ້ເຮົາເພິ່ງອອກຈາກປ້ຳນັດທະມົນເນາະ ເດີນທາງສູ່ອ່າງເກັບນ້ຳພູມາລີເຊກື ຫຼືວ່າເຂື່ອນເຊກືນັ້ນເອງ. ຕອນນີ້ເຮົາກໍເດີນທາງໄປຕາມເສັ້ນທາງທີ່ໄປສູ່ເມືອງທ່າວັງທອງ ຫຼືວ່າປາກທາງເຊນວນເນາະ. ກີ້ນີ້ເຮົາແວະເຕີມນ້ຳມັນຈາກປ້ຳນັດທະມົນ ແລ້ວກໍເພື່ອຊິເດີນທາງໄປເຂື່ອນເຊກື ຫຼືວ່າເຂື່ອນນົກຄຸມລີນັ້ນເອງເດີ. ຕອນນີ້ກໍມາຮອດໜ້າຮ້ານຕັດຜົມຂອງຊ່າງສີໄພເນາະ. ໄປບໍ່? ຕອນນີ້ກໍຈະເຫັນປ້າຍເນາະ ປ້າຍຢູ່ດ້ານຊ້າຍມືພີ່ນ້ອງ ທີ່ເຮົາມາຈາກເຊກື. ອັນນີ້ເຮົາກໍເລາະລ້ຽວເຂົ້າສູ່ເສັ້ນທາງທີ່ວ່າບໍ່ຄ່ອຍດີປານໃດເນາະ ເສັ້ນທາງນີ້. ຄົນເດີນທ່ຽວໄປມາຫຼາຍຄົນແລ້ວ ເດີນທ່ຽວໄປມາແບບເປັນແຖວພີ່ນ້ອງ ເປັນໄວລຸ້ນເນາະ ຄົນດີ ແລ້ວກໍໄວລຸ້ນຊົງເອຊົງສັງມາ. ໂອເຄ ໂອເຄ ໄປ ໄປ ໄປ. ຕອນນີ້ເຮົາກໍກຳລັງເດີນທາງເຂົ້າສູ່ເຂື່ອນນົກຄຸມລີ ຫຼືວ່າເຂື່ອນເຊກືນັ້ນເອງເນາະ ຫຼືວ່າອ່າງເກັບນ້ຳພູມາລີເຊກື. ທີ່ຫຼາຍໆຄົນກໍໄດ້ເຫັນເນາະ. ການທັກທາຍສະບາຍດີ ກໍເມື່ອກີ້ນີ້ກໍມີນ້ອງໆເນາະ ທີ່ວ່າເປັນ FC ເພິ່ນມາຮ້ອງໃສ່. ເສັ້ນທາງກໍສາມາດໄປໄດ້ເນາະ ທັງລົດໃຫຍ່ລົດນ້ອຍ ແຕ່ວ່າອາດຈະວ່າຍາກໆໜ້ອຍໜຶ່ງເນາະ ແຕ່ວ່າກໍໄປໄດ້ເນາະ. ວ່າໄວລຸ້ນໜຸ່ມສາວກໍອາດຈະມາໃນວັນເສົາອາທິດນີ້ຫຼາຍ ຫຼາຍຂະໜາດເນາະ. ຖ້າເປັນວັນເສົາວັນອາທິດນີ້ກໍມາເກືອບວ່າເຕັມນັ້ນແຫຼະພີ່ນ້ອງເອີຍ. ຊ່ວງນີ້ກໍມີຝົນແດ່ໜ້ອຍໜຶ່ງ ມີຝົນຝອຍເນາະ ຝົນຝອຍຢູ່ແຍະໆໆຕະຫຼອດເວລາ. ສ່ວນທາງໜ້າທີ່ເປັນພູນັ້ນກໍຄືພູໂຮງເນາະ ພູໂຮງ ພູໂຮງ ທາງບ່າວບົວໄລກໍໄດ້ໄປພູໂຮງມາຮຽບຮ້ອຍແລ້ວເນາະ ເຄີຍໄປມາໃນເມື່ອກ່ອນ. ນ້ອງໆ ພີ່ໆ ນ້ອງໆ ເນາະ ມາທ່ຽວ ສ່ວນຫຼາຍກໍເປັນນ້ອງໆ ເນາະ ລຸ້ນນ້ອງເຂົ້າມາທ່ຽວຫຼາຍ ຢູ່ທີ່ອ່າງເກັບນ້ຳພູມະລີເຊກີ ພີ່ນ້ອງ. ຕອນນີ້ກໍໄດ້ເດີນທາງໄປ ໃກ້ຊິຮອດ ກໍຊິມີໄວລຸ້ນຢູ່ເປັນຈຸ້ມເປັນຈຸ້ມຕາມທາງ. ແຕ່ງໂຕທຳມະດາເນາະມື້ນີ້ເນາະ. ທາງໜ້າກໍຈະມີທີມງານປ້ອງກັນຄວາມສະຫງົບເນາະ ປ້ອງກັນຄວາມສະຫງົບ ຫຼືວ່າຄວາມປອດໄພ ເປັນຍານພາຫະນະອີ່ຫຍັງຕ່າງໆ ທີ່ເພິ່ນໄດ້ມາດູແລຄວາມປອດໄພໃຫ້. ກໍດີເນາະ ມີການດູແລຄວາມປອດໄພໃຫ້ເບິດທຸກຄົນເນາະ. ແຕ່ວ່າຕອນນີ້ກໍໄດ້ຜ່ານມໍໄຊ ໄດ້ຝາກມໍໄຊໄວ້. ນີ້ຄືບ່ອນຝາກມໍໄຊ ຫຼືວ່າຝາກລົດ. ໂອ້ ວິວສວຍຂະໜາດເລີຍ. ເປັນຈຸດຝາກເນາະ ເປັນຈຸດຝາກມໍໄຊ ຫຼືວ່າຝາກລົດ. ສະບາຍດີອີກເທື່ອໜຶ່ງ ຕອນນີ້ກໍຮອດເຂື່ອນແລ້ວເນາະ ຫຼືວ່າຮອດອ່າງເກັບນ້ຳພູມະລີເຊກືແລ້ວພີ່ນ້ອງນະ. ຕອນນີ້ກໍມີຮ້ານຄ້າຮ້ານຂາຍພີ່ນ້ອງເອີຍເນາະ ມີຮ້ານຄ້າຮ້ານຂາຍທົ່ວເລີຍເນາະ. ນີ້ບ່າວບົວໄລກໍຊິເລາະໄປໜ້ອຍໜຶ່ງເດີ ແລ້ວກໍເພິ່ນຍັງມີບໍລິການຕູບແຕ່ລະຕູບໃຫ້ອີກເນາະ ກໍຄືຕູບດ້ານນັ້ນ ແລ້ວກໍຕູບດ້ານນີ້ໄປເລີຍເນາະ ໃຫ້ທຸກຄົນໄດ້ມາພັກເນາະ ໃຫ້ທຸກຄົນໄດ້ພັກຊົມພັກຫຼິ້ນນຳກັນຢ່າງສະບາຍເລີຍພີ່ນ້ອງເອີຍເນາະ. ມື້ນີ້ເຈົ້າຂອງວົງ ໜຸ່ມເດດ ຈະເລີນສິນ ເພິ່ນກໍໄດ້ມາເອງເນາະ ບໍລິການເອງເດີພີ່ນ້ອງເດີ. ມື້ນີ້ເພິ່ນກໍມາດ້ວຍຕົວເອງທີ່ເຂື່ອນນົກຄຸມລີ ຫຼືວ່າເຂື່ອນພູມະລີເຊກືເນາະ. ມີການບໍລິການຄົບພີ່ນ້ອງເອີຍ ບໍ່ວ່າຈະເປັນເຂີຍລາວ ນ້ອງເຂີຍລາວ ອີ່ຫຍັງຕ່າງໆເນາະ ພວກກັບກອກກັບແກ້ມອີ່ຫຍັງຕ່າງໆເນາະ. ທາງເດີ່ນພຸ້ນກະ ທາງນ້ຳພຸ້ນກະມີໂຕະມີຕັ່ງ ເພິ່ນບໍລິການໃຫ້ຢ່າງເຕັມທີ່ເລີຍພີ່ນ້ອງໃນມື້ນີ້ເນາະ. ປົກກະຕິກະແລງໆມາເຕັມຢູ່ແລ້ວ ແຕ່ຕອນນີ້ກຳລັງເລີ່ມຊິຮອດບ່າຍເນາະ ກຳລັງຊິຮອດບ່າຍ ກະເລີຍວ່າຄົນຍັງບໍ່ຫຼາຍເນາະ ຄົນຍັງບໍ່ຫຼາຍ ເພາະວ່າຄົນປົກກະຕິເຂົາຈະມາຕອນບ່າຍ 3 ບ່າຍ 3 ພູມະລີເຊກື ຫຼືວ່າອ່າງເກັບນ້ຳເນາະ ຫຼືວ່າເຂື່ອນນົກຄຸມລີເນາະ ທີ່ຫຼາຍໆຄົນຮູ້ຈັກໃນນາມເຂື່ອນນົກຄຸມລີ ທັງພີ່ນ້ອງຝັ່ງໄທທີ່ເຄີຍເຫັນໄວລຸ້ນຊົງເອ ແລະ ຊົງສັກມາ ເຕັ້ນຢູ່ນີ້ເນາະ ຫຼືວ່າມາປະເຊີນໜ້າເນາະ ປະເຊີນໜ້າໃນການເຕັ້ນລຳອີ່ຫຍັງຕ່າງໆເນາະ. ທາງນັ້ນກໍຄືເປັນນ້ຳຕົກຕາດ ທີ່ຕົກມາຈາກພູໂຮງເນາະ ອັນນັ້ນເນາະ. ອັນນີ້ຄືອ່າງເກັບນ້ຳເດີ ໃຫ້ທຸກຄົນໄດ້ເບິ່ງກັນເນາະ. ຈັກໜ້ອຍເຮົາຊິໄດ້ຣີວິວ ຫຼືວ່າເຮົາຊິໄດ້ຖ່າຍຕອນທີ່ວ່າມີແຂກມາຫຼາຍໆ ຈັກໜ້ອຍເຮົາຊິໄດ້ຖ່າຍອີກເນາະ. ແຕ່ຕອນນີ້ເຮົາຊິໄດ້ຣີວິວພຽງສ່ຳນີ້ໄວ້ກ່ອນເນາະ ໃຫ້ທຸກຄົນໄດ້ເຫັນກັນ ໃຫ້ທຸກຄົນໄດ້ເຫັນກັນ ໄດ້ເບິ່ງກັນນະ. ແລ້ວກໍຖ່າຍພຽງສ່ຳນີ້ກ່ອນເດີ ທຸກຄົນເດີ. ຫຼັງຈາກນັ້ນແລ້ວ ເຮົາກໍຊິຖ່າຍຕອນທີ່ມີທີມງານ ຫຼືວ່າຫຼາຍໆຄົນທີ່ເຂົ້າມາ. ແຕ່ຕອນນີ້ຄົນຍັງມາບໍ່ຫຼາຍເນາະ ເພາະວ່າເພິ່ນກຳລັງເປີດ ເພິ່ນກຳລັງເປີດ ກໍເລີຍວ່າຄົນມາບໍ່ຫຼາຍ. ຈັກໜ້ອຍເຮົາຊິໄດ້ອັບເດດໃໝ່ ຫຼືວ່າຊິໄດ້ຖ່າຍໃໝ່ອີກເນາະ. ຖ້າວ່າໄດ້ລົງຢູ່ລຸ່ມແລ້ວ ເຮົາຊິໄດ້ຖ່າຍໃໝ່ອີກເທື່ອໜຶ່ງ. ອັນນີ້ກໍມີຄົນລົງມາສອງສາມຄົນເນາະ. ຕອນນີ້ແຂກຄົນກໍກຳລັງມາເນາະ ເລີ່ມຈົດຈໍ່ໝໍ້ເຂົ້າມາແລ້ວພີ່ນ້ອງເອີຍເນາະ. ໂອ້ຍ ທຸກຄົນກໍກຳລັງມາແບບໄລ່ໆກັນເລີຍພີ່ນ້ອງ. ຕອນນີ້ກໍມີຢູ່ສອງສາມໂຕະ ບໍ່ວ່າຈະເປັນສາວນ້ອຍສາວໃຫຍ່ເນາະ. ຕອນນີ້ກໍມີຄົນຢືນໃນໂຕະໃນຕັ່ງ ແລ້ວກໍມີສອງສາມໂຕະ ແລ້ວກໍມີເດັກໆຍ່າງໄປຕາມນ້ຳເນາະ ຕາມນ້ຳໄຫຼຕາມຫຍັງນີ້ ມາເຕັມເລີຍເນາະ. ເລີ່ມມາແລ້ວ ເລີ່ມມາເລື້ອຍໆແລ້ວພີ່ນ້ອງເອີຍເນາະ. ອີກບ່າຍ 2 ບ່າຍ 3 ນີ້ກໍມາເຕັມແລ້ວ ຫຼາຍຄົນ. ຕອນນີ້ພໍບ່າຍໂມງກວ່າໆ ຄົນກໍກຳລັງເລີ່ມຫຼັ່ງໄຫຼເຂົ້າມາແລ້ວເນາະ. ຍັງບໍ່ເຕັມຕູບເທື່ອເນາະ ຕອນນີ້ຍັງໃນຕູບໃນຕັ່ງ ແລ້ວກໍລົງມາຫຼິ້ນນ້ຳຍັງບໍ່ຫຼາຍເນາະ. ອີກຈັກໜ້ອຍປະມານບ່າຍ 2 ບ່າຍ 3 ນີ້ອາດຈະມາເຕັມເນາະ ເພາະວ່າແຕ່ລະອາທິດນີ້ ເສົາອາທິດ ຖ້າມີດີເຈເພິ່ນມາ ຫຼືວ່າເພິ່ນມີສຽງດົນຕີຫຍັງຕ່າງໆ ເພິ່ນກໍມາເຕັມແລ້ວເນາະພີ່ນ້ອງ. ນັ້ນກໍ ໂອ້ ວິວທຳມະຊາດຢູ່ທາງນັ້ນກໍສຸດຍອດຫຼາຍພີ່ນ້ອງເນາະ. ທາງນີ້ກໍເລີ່ມມາແລ້ວເດີພີ່ນ້ອງເດີເນາະ ເລີ່ມມາຫຼາຍໆແລ້ວ. ຕອນນີ້ເຮົາກໍໄດ້ຖ່າຍໃຫ້ທຸກຄົນໄດ້ເບິ່ງກັນເນາະ ຕອນນີ້ມາຫຼາຍ. ເຮົາຊິອັບເດດໄປເລື້ອຍໆເນາະພີ່ນ້ອງເນາະ ຊິອັບເດດໃຫ້ທຸກຄົນໄດ້ເບິ່ງກັນເລື້ອຍໆ ຈົນຮອດເວລາບ່າຍ 3 ຫຼື 4 ໂມງເຢັນພຸ້ນແຫຼະເນາະ ບ່າຍ 3 ຈົນຮອດ 4 ໂມງເຢັນ 5 ໂມງເຢັນພຸ້ນແຫຼະ. ເຮົາຊິອັບເດດໃຫ້ທຸກຄົນໄດ້ເບິ່ງກັນເນາະ. ປົກກະຕິເພິ່ນຈະປິດຮອດ 7 ໂມງພຸ້ນແຫຼະພີ່ນ້ອງ ເພິ່ນປິດຮອດ 7 ໂມງເນາະ ຫຼືວ່າ 1 ທຸ່ມພຸ້ນແຫຼະ. ແຕ່ວ່າເຮົາຈະບໍ່ຢູ່ໄປຮອດນັ້ນເນາະ ບາງທີກໍຮອດແຕ່ 5 ໂມງເຮົາກໍກັບແລ້ວເນາະ ຫຼືວ່າ 5 ໂມງເຢັນນີ້ເຮົາກໍກັບແລ້ວເດີພີ່ນ້ອງເດີ. ສຸດຍອດຫຼາຍ ສຸດຍອດຫຼາຍເດີພີ່ນ້ອງເດີ. ຕອນນີ້ກໍຫຼັ່ງໄຫຼກັນເຂົ້າມາແລ້ວ ຕູບແຕ່ລະຕູບກໍເຕັມໄປເບິດເນາະ ຕູບແຕ່ລະຕູບນີ້ກໍເຕັມໄປເບິດແລ້ວເນາະ. ຍັງເຫຼືອແຕ່ຢູ່ໃນນ້ຳເນາະ ຜູ້ທີ່ຢາກລົງມາຫຼິ້ນນ້ຳ ຍັງແຕ່ໂຕະຕັ່ງນີ້ມີໃຫ້ບໍລິການພຽບເລີຍເນາະ ບໍ່ວ່າຈະເປັນເຫຼົ້າເບຍຂອງແກ້ມອີ່ຫຍັງຕ່າງໆ ຫຼືວ່າເຄີຍລາວອີ່ຫຍັງ ທາງຝັ່ງໄທເອີ້ນເບຍລາວວ່າເຄີຍລາວເນາະພີ່ນ້ອງເນາະ. ຈະມາເຕັມເລີຍເນາະ ທຸກຢ່າງມີຄົບພີ່ນ້ອງ ບໍ່ວ່າຈະເປັນຂອງແກ້ມອີ່ຫຍັງຕ່າງໆນີ້ມາຄົບເລີຍພີ່ນ້ອງເອີຍ. ຕອນນີ້ກໍຜ່ານໄປປະມານ 30-40 ນາທີເລີຍເນາະພີ່ນ້ອງເນາະ ປະມານ 30-40 ນາທີ ຄົນກໍກຳລັງຫຼັ່ງໄຫຼກັນເຂົ້າມາ. ໂອ້ ບາງຄົນກໍເຂີນກໍອາຍກ້ອງພີ່ນ້ອງເອີຍເນາະ ກໍກຳລັງຫຼັ່ງໄຫຼກັນເຂົ້າມາເນາະ ກຳລັງລົງໄປສູ່ນ້ຳເນາະ ສູ່ບ່ອນຫຼິ້ນນ້ຳ ເພາະວ່າທາງລຸ່ມກໍມີໂຕະມີຕັ່ງໃຫ້ບໍລິການເຕັມທີ່ ທັງເຈົ້າຂອງວົງເດດຈະເລີນສິນເພິ່ນເນາະ ເຈົ້າຂອງເຄື່ອງສຽງເນາະ ເພິ່ນກໍໄດ້ມີໂຕະຕັ່ງ ເຫຼົ້າເບຍຫຍັງຕ່າງໆ ຄອຍໃຫ້ບໍລິການເນາະ. ຕອນນີ້ກໍຫຼາຍໆຄົນກໍກຳລັງມາເນາະ ມາຊື້ເຫຼົ້າຊື້ເບຍຊື້ຫຍັງຕ່າງໆ ເພື່ອລົງໄປແດນຢູ່ດ້ານລ່າງດ້ານລຸ່ມເນາະ ດ້ານແມ່ນ້ຳພຸ້ນເນາະ. ກໍຫຼາຍແຫຼະເນາະ ມາຫຼາຍ ສາວໆກໍມາຊື້ຫຼາຍເນາະ. ສາວໆມາຊື້ເຄີຍລາວ ຫຼືວ່າເບຍລາວນັ້ນເອງພີ່ນ້ອງເອີຍ ທາງຝັ່ງໄທກໍເອີ້ນວ່າເຄີຍລາວພີ່ນ້ອງເນາະ. ທຸກຄົນກໍມາຢ່າງ ສຸດໂຫດເລີຍພີ່ນ້ອງເນາະ. ມື້ນີ້ເດືອດແນ່ນອນນະ ບ່າວບົວໄລຄິດວ່າໜ້າຈະເປັນມື້ທີ່ເດືອດອີກມື້ໜຶ່ງເນາະ ຄືປະຫວັດສາດໃນເມື່ອກ່ອນທີ່ວ່າເດືອດໆຫຼາຍເນາະ. ມື້ນີ້ກໍຄືຊິເປັນແບບນັ້ນຄືເກົ່ານັ້ນແຫຼະ ຄືຊິເດືອດແຮງນະມື້ນີ້. ນີ້ເຫັນບໍ່ ມີແຕ່ສາວໆມາເຕັມເລີຍ ມາຊື້ນັ້ນຊື້ນີ້ເນາະ ຊື້ເພື່ອຈະລົງໄປລຸ່ມເນາະ ເພື່ອຈະລົງໄປລຸ່ມເດີພີ່ນ້ອງເດີ ເພື່ອຈະລົງໄປແມ່ນ້ຳ. ທາງອ້າຍບ່າວເພິ່ນກໍບໍລິການຢ່າງເຕັມທີ່ເລີຍນະ. ເຫັນສາວໆແລ້ວບໍລິການຢ່າງເຕັມທີ່. ໂອ້ ສາວກໍຈົກກັນມາ ເອົ້າ ຈົກເງິນຜູ້ລະບາດສອງບາດ ຜູ້ລະກີບສອງກີບພີ່ນ້ອງເນາະ ຈົກກັນເຂົ້າມາເນາະ ເພື່ອຈະໄດ້ຊື້ ແລ້ວກໍລົງໄປເນາະ ແຊກັນ ແຊກັນພີ່ນ້ອງ ແຊກັນຄົນລະບາດສອງບາດ ຄົນລະບາດສອງບາດ ຄົນລະກີບສອງກີບເນາະ ແຊກັນເພື່ອເອົາຂອງແກ້ມ ເຄື່ອງດື່ມຂອງແກ້ມລົງໄປດ້ານລ່າງ ຫຼືວ່າດ້ານລຸ່ມ. ໂອ້ ສຸດຍອດ ສຸດຍອດຫຼາຍ ສຸດຍອດຫຼາຍ. ທັງໜຸ່ມໆສາວໆເພິ່ນ ຕອນນີ້ກໍຍັງຢູ່ໃນບ່ອນບໍລິການເຄື່ອງດື່ມພີ່ນ້ອງເນາະ. ຕອນນີ້ບ່າວບົວໄລກໍຊິລົງໄປເກັບພາບຢູ່ດ້ານລຸ່ມເນາະ ຊິລົງໄປເກັບພາບຢູ່ຕາມນ້ຳໄຫຼພຸ້ນແຫຼະພີ່ນ້ອງເອີຍນະ ເພື່ອຊິໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງພາບຈະໆແຈ້ງໆເນາະ ຫຼືວ່າພາບທີ່ວ່າຢູ່ກັບໜຸ່ມໆສາວໆກັນເລີຍເນາະພີ່ນ້ອງນະ ກັບຄົນທີ່ຫຼິ້ນນ້ຳ. ທາງນັ້ນກໍລົງໄປຮອດບ່ອນໂຕບ່ອນຕັ່ງແລ້ວ. ໂອ້ ສຸດຍອດຫຼາຍ ມາຈອງໂຕຈອງຕັ່ງກັນລຽບຮ້ອຍແລ້ວເນາະ ແລ້ວກໍມາເລື້ອຍໆພີ່ນ້ອງ. ໂອ້ ຕອນນີ້ກໍມາເລື້ອຍໆ ມາເລື້ອຍໆທຸກຄົນ. ເອົ້າ ຊິລົງໄປລຸ່ມພຸ້ນແຫຼະເນາະ ດຽວໄປເບິ່ງສາວໆເພິ່ນ ຊິຖ່າຍຮູບຖ່າຍວິດີໂອໃຫ້ທຸກຄົນໄດ້ເບິ່ງກັນນະ. ຖ້າວ່າມາມື້ນີ້ແລ້ວໄດ້ຮັບຜົນດີກໍຊິໄດ້ມາອີກເລື້ອຍໆ ພີ່ນ້ອງເອີຍ ຊິໄດ້ມາຖ່າຍໃຫ້ທຸກຄົນໄດ້ເບິ່ງເນາະ. ຖ້າພີ່ນ້ອງຢາກເບິ່ງ ໂອ້ ດີເຈເພິ່ນກໍເຕັ້ນໂຍກ ໂຍກ ໂຍກ ອ້າວ ດີເຈເພິ່ນກໍບາຍບາຍ ທາງດີເຈຕາຍເພິ່ນເດີ ດີເຈຕາຍເພິ່ນເນາະ. ເອົາລົງໄປ ນີ້ທາງລຸ່ມ ກຳລັງລົງໄປແລ້ວເດີ ດຽວເຮົາຊິຍ່າງຖ່າຍກັນເລື້ອຍໆ ພີ່ນ້ອງເນາະ ກຳລັງຍ່າງລົງລຸ່ມແລ້ວຊິຖ່າຍໃຫ້ທຸກຄົນໄດ້ເບິ່ງກັນ ຈົນຮອດບ່າຍ 3 ພຸ້ນນະ ບ່າຍ 3 ບ່າຍ 4 ໂມງເຢັນ ຫຼືວ່າ 5 ໂມງເຢັນພຸ້ນແຫຼະເນາະ ໃຫ້ທຸກຄົນໄດ້ເບິ່ງກັນ. ນີ້ສາວໆກໍແອັກກັນເນາະ ຫຼືວ່າເຫຼົ້າເບຍເອົາໄປແຄມນັ້ນ ແລ້ວກໍກິນສອງຄົນສະບາຍເນາະ ບໍ່ຍາກພີ່ນ້ອງເອີຍ. ຍັງບໍ່ທັນມີບ່າວໆ ໜຸ່ມໆ ບ່າວໆ ກໍເລີຍວ່າມານັ່ງກິນກ່ອນ ບໍ່ນັ່ງ ບໍ່ຟ້າວນັ່ງໂຕສອງຄົນ ເປັນຕາອາຍເຂົາພີ່ນ້ອງ ເພິ່ນວ່ານະ. ເອົາມາກິນແບບວ່າ ກິນແຄມຫັ້ນກ່ອນເນາະ ຖ້າມີເພື່ອນໆມາຫຼາຍຈຶ່ງຄ່ອຍມານັ່ງກິນໃນໂຕ ເພິ່ນວ່າຊັ້ນ. ໂອ້ ວິວພູໂຮງກໍສວຍງາມ. ຖືວ່າບ່າວບົວໄລກໍມາຍ້ອນອະດີດຢູ່ທີ່ນີ້ເນາະ ເພາະວ່າໃນເມື່ອກ່ອນນັ້ນ ຕອນທີ່ອັນນັ້ນ ບ່າວບົວໄລຍັງຄົບກັນກັບນ້ອງມົນສາວລາວເນາະ ທີ່ຕອນນັ້ນກໍຍັງເປັນໂສດທັງຄູ່ເນາະ. ທາງເຮົາສອງຄົນກໍໄດ້ມາຂາຍເຄື່ອງເປັນລຸ້ນບຸກເບີກເລີຍເນາະ ທີ່ຂາຍການບໍລິການ ບໍ່ວ່າຈະເປັນຂອງແກ້ມ ເຫຼົ້າເບຍ ອີ່ຫຍັງຕ່າງໆ ບ່າວບົວໄລກໍມານັ່ງຂາຍຢູ່ນີ້ ແລ້ວກໍມາອະນາໄມທຸກອາທິດເນາະ. ທຸກອາທິດທີ່ຢູ່ໃນນີ້ ທີ່ບ່າວບົວໄລມາຂາຍໃນວັນເສົາວັນອາທິດ ບ່າວບົວໄລຈະອະນາໄມ ແລະ ຕົ້ນໄມ້ຕົງນັ້ນແມ່ນຍັງນ້ອຍໆໃນຕອນນັ້ນເນາະ ຍັງນ້ອຍໆ ຕົງທີ່ຮົ່ມເຢັນໃນຕອນນີ້ຫັ້ນ ຕອນເພິ່ນເຮັດຕູບ ຕອນນັ້ນຍັງບໍ່ທັນໄດ້ມີຕູບເລີຍເນາະ. ບ່າວບົວໄລເປັນລຸ້ນບຸກເບີກໃນຕອນນັ້ນ ແຕ່ວ່າຕອນນີ້ບ່າວບົວໄລໄປຢູ່ທຸມລານແລ້ວເນາະ. ກໍມີຄົນມາສຳປະທານໃໝ່. ຕອນນັ້ນບ່າວບົວໄລບໍ່ທັນໄດ້ສຳປະທານດອກ ເພິ່ນບໍ່ທັນໄດ້ເປີດສະຖານທີ່ທ່ອງທ່ຽວເນາະ ບໍ່ທັນໄດ້ເປີດອີ່ຫຍັງ ຫຼາຍຄົນກໍບໍ່ທັນຮູ້ຈັກ ສ່ວນຫຼາຍກໍອ້ອມໆ ເປັນຄົນຂອບເຂດເຊກື ຕຸມລານ ທີ່ມາຫຼິ້ນມາກິນມາຫຍັງ ມານັ່ງຫຼິ້ນຫຍັງ ວັນເສົາວັນອາທິດ ຍັງພັກວຽກພັກງານເນາະ ພີ່ນ້ອງເນາະ. ໂອ້ ແຕ່ວ່າຕອນນີ້ມັນເລີ່ມໂດ່ງດັງໃນຊ່ວງລະດູຝົນແລ້ວເນາະ ຕັ້ງແຕ່ປີ 2021-22 ພຸ້ນແຫຼະເນາະ. ຕອນນັ້ນບ່າວບົວໄລມາຂາຍກໍປະມານ 2020 2019 2020 ບ່າວບົວໄລ. ຕອນນີ້ພະນັກງານກໍເລີ່ມເອົາໂຕະມາວາງເນາະ ເອົາໂຕະມາວາງເພື່ອຮອງຮັບແຂກທີ່ກຳລັງມາ ຫຼັ່ງໄຫຼກັນເຂົ້າມາພຸ້ນ ເຫັນບໍ່ ລົດແລ່ນໄປຕາມທາງ ທຸກຄົນ ຕອນນີ້ກໍກຳລັງມາຫຼາຍແລ້ວເນາະ ມາຫຼາຍ ເລີ່ມມາຫຼາຍເລື້ອຍໆ ມາເລື້ອຍໆ ພີ່ນ້ອງ ມາເລື້ອຍໆ ເກືອບວ່າບໍ່ເຖິງຊົ່ວໂມງທີ່ເຮົາໄດ້ລົງມາເນາະ ບໍ່ເຖິງຊົ່ວໂມງ 30-40 ນາທີນີ້ ຄົນກໍມາເກືອບວ່າເລີ່ມຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນກວ່າເກົ່າ. ທາງພະນັກງານເພິ່ນກໍໄດ້ລົງມາຕໍ່ເຕີມໂຕະດ້ານລ່າງເນາະ ຫຼືວ່າດ້ານນ້ຳນີ້ເນາະ ທາງລຸ່ມເນາະ ເພາະວ່າຕູບມັນເຫຼືອຢູ່ແລ້ວເນາະ ຕູບມັນເຫຼືອຢູ່ແລ້ວ ກໍເລີຍວ່າມາຕໍ່ເຕີມຢູ່ທາງລຸ່ມ ແລ້ວກໍຫຼາຍໆຄົນກໍຢາກມາຫຼິ້ນຢູ່ທາງລຸ່ມຢູ່ແລ້ວ ເຂົາບໍ່ຢາກຫຼິ້ນຢູ່ດ້ານເທິງເນາະ. ທາງໄວລຸ້ນຍິງສາວນັ້ນ ເຫັນບໍ່ ຢູ່ເທິງນະ ເພິ່ນຢືນກັນສະຫຼາຍຢູ່ພີ່ນ້ອງ. ນີ້ທີມງານນີ້ກໍ ໂອ້ຍ ບໍ່ວ່າຈະເປັນນ້ຳແດງນ້ຳຂຽວເພິ່ນມາພີ່ນ້ອງເນາະ ທາງຍິງສາວເພິ່ນກໍມາເລື້ອຍໆ. ທາງນັ້ນກໍເລີ່ມລົງຫຼັ່ງໄຫຼກັນເຂົ້າມາເນາະ ທາງຄັນໄດເລີ່ມລົງກັນເຂົ້າມາ. ໂອ້ ຂະໜາດເລີຍພີ່ນ້ອງເອີຍ ຄິດວ່າແລງໆໜ້າຈະເຕັມເນາະ ໜ້າຈະມາຫຼາຍ ໜ້າຈະເຕັມໃນເດີ່ນ ບໍ່ເຕັມກໍອີກຈັກໜ່ອຍເນາະ ບໍ່ເຕັມກໍອີກຈັກໜ່ອຍ ໜ້າຊິຫຼາຍຂຶ້ນກວ່າເກົ່າເນາະ. ຖືວ່າສຸດຍອດຫຼາຍ. ນີ້ບາງຄົນກໍເລີ່ມໂຢເລີ່ມຢ່ອນແລ້ວເດີພີ່ນ້ອງເດີ ເລີ່ມໂຢເລີ່ມຢ່ອນແລ້ວ ເລີ່ມຢ່ອນ ເລີ່ມອີ່ຫຍັງໄປເລື້ອຍໆແລ້ວນະ. ເດັກໆກໍມາຫຼາຍເນາະ ເດັກໆກໍມາເພື່ອມາລັດ. ນີ້ສຸດຍອດພີ່ນ້ອງ ໂອ້ຍ ຢ້ານນ້ຳໄຫຼເກີບ ຢ້ານເກີບຫຼຸດຈາກຕີນ ແລ້ວນ້ຳຊິໄຫຼແລ້ວເກັບເອົາບໍ່ທັນພີ່ນ້ອງ ເພິ່ນກໍເລີຍເທິງໂຕເລີຍເປັນກັບແກ້ມ. ຕ້ອງຂໍໂທດຂໍອະໄພເນາະ ມາຫຍອກຫຼິ້ນ. ດີເຈກໍ ເອົ້າ ເດືອດ ພໍເດືອດພີ່ນ້ອງ ທາງອ້າຍນ້ອງເຮົາກໍເລີ່ມເຕັ້ນ ໂອ້ ເອົ້າ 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 ເລີ່ມແອ່ນໆ ໂຢໆ ຢ່ອນໆ ເລີຍພີ່ນ້ອງເອີຍນະ. ເອົາ ມາແລ້ວ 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 ຕອນນີ້ມາແລ້ວພີ່ນ້ອງ ນີ້ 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 ເລີ່ມແລ້ວ ເລີ່ມແລ້ວ ເລີ່ມໂຢ ເລີ່ມຢ່ອນ ເລີ່ມຍົກ ເລີ່ມຍົກຈອກຍົກແກ້ວເລີຍພີ່ນ້ອງເອີຍ. ເອົາ ຫຼາຍໆຄົນກໍເລີ່ມຈອກຍົກຈອກຍົກແກ້ວ ນີ້ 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 ເຫັນບໍ່ ເລີ່ມແລ້ວ ເລີ່ມແລ້ວ ສຸດຍອດເລີຍພີ່ນ້ອງເນາະ. ເອົາ ເຕັ້ນເຂົ້າໄປ ເຕັ້ນເຂົ້າໄປ ນີ້ ໂອ້ຍ ແອວບໍ່ໄດ້ທຳມະດາພີ່ນ້ອງແຕ່ລະຄົນ. ນີ້ ທາງບ່າວບົວໄລກໍໄດ້ຖ່າຍຕົວເອງໄປນຳພີ່ນ້ອງເພື່ອຣີວິວ. ໂອ້ ທຸກຄົນນີ້ ເຫັນບໍ່ ບ່າວບົວໄລກໍກະເປົາເປ້ໄວ້ທາງໜ້າເລີຍພີ່ນ້ອງເອີຍ ຢ້ານເຄື່ອງມັນປຽກອີ່ຫຍັງຕ່າງໆເນາະ. ໃສ່ອີແຕຂາດໄປນຳ ສຸດຍອດ. ເດັກໆກໍເອົາກະເປົາເອົາຫຍັງໄປນຳເພື່ອເກັບ. ເອົາ ຫຼາຍຂຶ້ນກວ່າເກົ່າແລ້ວ ບັດນີ້ໂຕະຕັ່ງກໍຢາກ ຖືວ່າຢາກຫຼາຍ ຢາກເຕັມອັນນັ້ນເດີ່ນແລ້ວເນາະ ຢາກເຕັມເດີ່ນສີດນ້ຳໄຫຼແລ້ວພີ່ນ້ອງເອີຍ. ຫຼາຍໆຄົນກໍໄດ້ມາແບບ ໂອ້ ຂະໜາດເລີຍເນາະ ບໍ່ວ່າຈະເປັນຍິງສາວອີ່ຫຍັງຕ່າງໆກໍມາເຕັມໂຕະ ແຕ່ລະໂຕະກໍມີຄົນໄດ້ມາຈ້ອງມາຕັ້ງຂອງກອກຂອງແກ້ມ ຕັ້ງເຫຼົ້າຕັ້ງເບຍໄວ້ແລ້ວພີ່ນ້ອງ. ສຸດຍອດອີ່ຫຼີນີ້. ເຫັນບໍ່ ກຳລັງ ບູ້ ໂຢເປັນໂຢ ຢ່ອນເປັນຢ່ອນເລີຍ ທີມງານນັ້ນກໍໄດ້ພີ່ນ້ອງເນາະ. ເກືອບວ່າສຸດຍອດແລ້ວລະ ສຸດຍອດເລີຍ ໂອ້ ເຕັມເລີຍ ທາງນັ້ນກໍເຕັມໄປເລີຍພີ່ນ້ອງ. ທາງບ່າວບົວໄລກໍໄດ້ຍ່າງມາຕຳຈອກຕຳຫຍັງກັບພີ່ນ້ອງເນາະ ພີ່ນ້ອງຢູ່ເຊກືຫຼາຍໆຄົນເນາະ ພີ່ນ້ອງທາງແມ່ເນາະ ເພິ່ນກໍເປັນອ້າຍນ້ອງກັນເນາະ. ໃນເມື່ອກ່ອນແມ່ກໍໄດ້ເກີດຢູ່ບ້ານເຂົາເຈົ້ານັ້ນແຫຼະເນາະ ບໍ່ແມ່ນວ່າເກີດເນາະ ເປັນແມ່ເຖົ້າເນາະ ເກີດຢູ່ທີ່ບ້ານເຂົາເຈົ້າ ກໍເລີຍວ່າຮູ້ຈັກກັນແບບເປັນພີ່ນ້ອງກັນ. ບ່າວບົວໄລກໍມາທັກທາຍ ແລ້ວກໍມາເຊຍເບຍເນາະ ທາງດີເຈເພິ່ນກໍຍົກຈອກແດ່ເດີ ຍົກຈອກແດ່ເດີພີ່ນ້ອງເນາະ. ເອົາ ທາງບາງຄົນກໍຂຶ້ນໄປຊື້ຂອງກອກຂອງແກ້ມ ຊື້ເຫຼົ້າຊື້ເບຍອີ່ຫຍັງ ບາງຄົນກໍລົງມາ ເອົາ ຍາດກັນລົງຍາດກັນຂຶ້ນຢູ່ພີ່ນ້ອງເອີຍ. ທາງນັ້ນກໍເດືອດເປັນເດືອດແລ້ວ ເລີ່ມລະ ນີ້ ນີ້ ທ່າເຕັ້ນ ແຕ່ລະຄົນກໍໄດ້ສຸດຍອດເລີຍພີ່ນ້ອງ. ນີ້ ບ່າວບົວໄລກໍໂຊເກີນ. ທາງພະນັກງານກໍເອົາໂຕະເອົາຕັ່ງມາເພີ່ມພີ່ນ້ອງ. ທາງນີ້ກໍໂຢຢ່ອນເລີຍ ອູ້ ສຸດຍອດຫຼາຍເນາະ ທີມງານຂອງບ່າວທົມເນາະ ຕອນນີ້ເນາະ. ຊ່າງທົມເດີ ຊ່າງທົມ ມາເຕັມຈັດເຕັມ. ໂອ້ຍ ພີ່ນ້ອງເອີຍ ເສຍເພັດເພິ່ນກໍມາເຕັມແລ້ວບັດນີ້ ໂຈະ ໂຈະ ໂຈະກັນເລີຍ. ໂອ້ຍ ທຸກຄົນກໍໄດ້ໂຈະແລ້ວນີ້ ສາວໆກໍແອ່ນໄປແອ່ນມາ ນີ້ເກີບກໍເອົາຂຶ້ນແລ້ວ ນີ້ ນີ້ ນີ້. ອ້າວ ໂຈະກັນໄປຢ່ອນກັນໄປພີ່ນ້ອງເອີຍເນາະ. ສຸດຍອດຫຼາຍ ສຸດຍອດຫຼາຍ. ບ່າວບົວໄລກໍເອີ້ນບ່າວຕີເພິ່ນມາ ອັນນັ້ນ ເອົາຈອກເບຍເນາະພີ່ນ້ອງເນາະ. ນີ້ ສາວໆກໍມາຍື່ນໃຫ້ບ່າວຕີໄປ. ເອົາ ສຸດຍອດ ຕອນນີ້ກໍທຸກໂຕະທຸກຕັ່ງຖືວ່າເລີ່ມເດືອດກັນເຂົ້າມາ ທາງຄົນກໍກຳລັງຫຼັ່ງໄຫຼກັນເຂົ້າມາເນາະ. ຕອນນີ້ກຳລັງຫຼັ່ງໄຫຼ ໂອ້ ອ້ຍ ຢາກເປີດເພງໃຫ້ຟັງເລີຍເດ້ເນາະ ແຕ່ວ່າຢ້ານມັນຕິດນີ້ແຫຼະເນາະ ກໍເລີຍວ່າບ່າວບົວໄລກໍໄດ້ແຕ່ພາກສຽງໃຫ້ທຸກຄົນໄດ້ເບິ່ງກັນ. ໂອ້ຍ ພວກນີ້ກໍທີມງານສີແດງຈຶ່ງຄືງເລີຍພີ່ນ້ອງ ນີ້ ໂຢກັນຍ້ອນກັນໄປ ປ້າ ບ່າວທົມກໍແນມນັ້ນແນມນີ້ຢູ່ເນາະ ຢ້ານເມຍມາຫາກໍເລີຍ ຕອນນີ້ບ່າວບົວໄລກໍຂຶ້ນມາດ້ານເທິງເນາະ ເພື່ອຖ່າຍມຸມສູງໃຫ້ທຸກຄົນໄດ້ເບິ່ງກັນນະ. ຖ່າຍມຸມສູງເພື່ອໃຫ້ທຸກຄົນໄດ້ເບິ່ງ ທຸກຄົນທີ່ກຳລັງເຕັ້ນໂຢໂຢຍ້ອນໆກັນຢູ່ຕອນນີ້ເນາະ. ເອົາ ຕອນນີ້ບ່ອນຂາຍກັບແກ້ມ ຂາຍເຫຼົ້າຂາຍເບຍກໍ ປໍ ສາວໆເຕັມເລີຍພີ່ນ້ອງເອີຍເນາະ. ເອົາ ຕອນນີ້ກໍໜຸ່ມໆສາວໆເພິ່ນກໍເລີ່ມຫຼັ່ງໄຫຼກັນເຂົ້າມາ ອູ້ ຍາດກັນຊື້ຂອງກອກຂອງແກ້ມ ກັບກອກກັບແກ້ມມາອຶກກະທຶກເລີຍພີ່ນ້ອງເອີຍເນາະ. ເອົາ ທັງໜຸ່ມໆບໍລິການ ໜ່ວຍບໍລິການເພິ່ນກໍຢອດກັນເລື້ອຍໆເນາະ ຢອດກັນເລື້ອຍໆ ຢອດກັນໄປກັນມາຢູ່ນີ້ນະ. ເອົາ ທຸກຄົນກໍໄດ້ລົງ ຫຼັ່ງໄຫຼກັນເຂົ້າມາ ລົງສູ່ທາງລຸ່ມ ໂອ້ ຍັງປິ່ນມາລົມກັບໜຸ່ມບ່າວອີກເນາະ ທັງໜຸ່ມທັງຫຍັງ. ໂອ້ ເນາະ ສຸດຍອດຫຼາຍ ສຸດຍອດຫຼາຍ ກຳລັງຫຼັ່ງໄຫຼກັນເຂົ້າມາເດີນີ້ ນີ້ເຫັນບໍ່ ຍັງມີກັນ ໂອ້ ພໍ້ກັນຢູ່ລຸ່ມເດີ ອີ່ຫຍັງຈັ່ງຊີ້ຫັ້ນນະເນາະ. ຫຼາຍໆຄົນກໍໄດ້ທັກທາຍກັນເຂົ້າມາ ໄດ້ເອີ້ນລົມກັນອີ່ຫຍັງລົງໄປທາງລຸ່ມນີ້ ທາງອ້າຍບ່າວເພິ່ນກໍຈວດຈວດນີ້. ນີ້ ທີມງານຊ່າງຖົມເພິ່ນກໍຈວດໄປເລື້ອຍໆ ພີ່ນ້ອງເອີຍນະ. ທາງຫົວໜ້າເຈົ້າຂອງວົງກໍຍິ້ມເປີຍໆ ແລ້ວເຫັນຄົນຫຼາຍຄົນເນາະ ເຫັນແຂກມາຫຼາຍນີ້ ກໍມີການແຊກັນ ໂອ້ຍ ທັກທາຍກັນເລີຍ ເປັນຈັ່ງໃດ ອີ່ຫຍັງລົມກັນກັບບ່າວບົວໄລ ພີ່ນ້ອງເອີຍ. ເອົາ ກະຊິລົງໄປ ອັນນີ້ກະລຸງເພິ່ນກະຂຶ້ນມາ ກຳລັງຂຶ້ນມາເນາະ ລຸງເພິ່ນກະກຳລັງຂຶ້ນມາ ບ່າວບົວໄລກະກຳລັງຊິລົງໄປນີ້ເນາະ. ເພິ່ນເປັນໜ່ວຍບໍລິການຄືກັນເນາະ ໜ່ວຍບໍລິການເຫຼົ້າເບຍກັບເຈົ້າຂອງວົງນັ້ນແຫຼະພີ່ນ້ອງນະ. ອັນນັ້ນບ່າວບົວໄລກະກຳລັງຊິລົງໄປ ໂອ້ ນີ້ທີມງານໂຊເຟີຕີນຜີເພິ່ນກະກຳລັງລົງໄປ ນີ້ ຈະຈວດກັນໄປເລີຍພີ່ນ້ອງ ດຽວໄປພໍ້ກັນດ້ານລຸ່ມອີກເທື່ອໜຶ່ງເນາະທຸກຄົນ. ດຽວຕອນນີ້ກະລໍຖ້າທາງເສຍບຸນຖົມເພິ່ນ ຫຼືວ່າຊ່າງຖົມກັບຊ່າງເພັດ. ຕອນນີ້ກໍກຳລັງມາເນາະ ທາງດີເຈເພິ່ນກໍໄປ ໄປ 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 ໄປເລື້ອຍໆ ພີ່ນ້ອງເອີຍເນາະ. ມີການໂຈະໂຈະຍ້ອນຍ້ອນ ໂອ້ ຂອງເກົ່າຂອງແກ່ມຍັງເຕັມເລີຍພີ່ນ້ອງ. ໂອ້ ຄລິບນີ້ຈະຍາວໜ້ອຍໜຶ່ງເດີພີ່ນ້ອງເດີເນາະ ເພາະວ່າຄວາມມ່ວນຄວາມມັນໄປເລື້ອຍໆ ພີ່ນ້ອງເອີຍ. ມາເບິ່ງຄວາມມ່ວນຄວາມມັນເລື້ອຍໆ ນີ້ຍັງບໍ່ທັນໄດ້ຮອດບ່າຍ 3 ບ່າຍ 4 ຊ້ຳເດີພີ່ນ້ອງເດີ ກຳລັງເລີ່ມຕົ້ນເນາະ. ຍັງບໍ່ທັນຮອດບ່າຍ 4 ຊ້ຳ ຖ້າບ່າຍ 4 4 ໂມງ ຫຼືວ່າ 5 ໂມງເຢັນນີ້ ໂອ້ ເຕັມເລີຍພີ່ນ້ອງເນາະ. ຕອນແລງໆນີ້ເຕັມເລີຍ. ໂອ້ ທາງເຈເພິ່ນກໍໂຈກໂຈກໂຈກເນາະ ບໍ່ວ່າຄົນໃຫຍ່ຄົນນ້ອຍມາເບິດພີ່ນ້ອງນີ້. ບໍ່ວ່າສາຍນັ້ນສາຍນີ້ ຄົບຊຸດເລີຍ ຄົບທີມ. ຕອນນີ້ກໍເອົາເຕັມທີ່ເນາະ ບໍ່ແມ່ນ ໂອ້ ອ້າຍໜຸ່ມເສື້ອຂາວ ເສຍກ່າວເພິ່ນເດີ ເສຍກ່າວມາຈາກບ້ານໄຊສົມບູນເພິ່ນ. ໂອ້ຍ ຈະແມ່ນ ອັນນີ້ກ້ອງກໍມົວແລ້ວເນາະຕອນນີ້ເນາະ ໝູໄປຖືກຫຍັງເບື້ອງ ເບື້ອງໜຶ່ງມົວແລ້ວເນາະ ກ້ອງມົວແລ້ວ. ນີ້ມີແຕ່ຄົນດັງໆເລີຍທາງນີ້ເນາະ ມີແຕ່ຕິກຕັອກເກີເນາະ ສາວໆເປັນຕິກຕັອກເກີເດີນີ້. ຫຼາຍຄົນນີ້ກໍມາແລ້ວ. ເສຍບຸນຕີເພິ່ນກໍມາ ເອົ້າ ໂຢ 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 ເພິ່ນເຮັດ ໂອ້ ສຸດຍອດເລີຍພີ່ນ້ອງເອີຍເນາະ. ຫຼາຍຄົນ ອ້າຍໜຸ່ມແຂນຊ້າຍລາຍປາດຸກ ປັດ ອັນນັ້ນຊົງຜົມພີ່ນ້ອງເອີຍ. ໂອ້ໂຫ ສຸດຍອດຫຼາຍພີ່ນ້ອງ ນີ້ໂຈກັນໄປ. ໂອ້ ທາງນັ້ນກໍເລີ່ມເຕັມແລ້ວເດ້ ວິວບັນຍາກາດກໍເລີ່ມບໍ່ຢາກເຫັນແລ້ວ. ເປັນຫຍັງຈຶ່ງບໍ່ຢາກເຫັນ ເພາະວ່າກ້ອງມັນກໍເລີ່ມມົວ ບໍ່ຮູ້ວ່າໄປຖືກອີ່ຫຍັງພີ່ນ້ອງ. ເວົ້າບໍ່ໄດ້ກໍບໍ່ຮູ້ ກໍປິ່ນກ້ອງໄປນັ້ນໄປນີ້ ບໍ່ຮູ້ວ່າມັນຖືກອັນໃດເນາະ. ເວົ້າບໍ່ໄດ້ກໍປິ່ນໄປເລີຍພີ່ນ້ອງ ປິ່ນໄປບິດໄປບິດມາ. ໂອ້ຍ ທັງເສຍຕິເສຍຫຍັງກັນຫຼາຍໆນີ້. ໂອ້ ທັງເຖົ້າແກ່ຕຸງເພິ່ນນີ້ ໂອ້ຍ ເປັນຈັ່ງໃດເດ້ ເພິ່ນກໍຢາກຍິ້ມໃສ່ກ້ອງຢູ່ ກ້ອງເວົ້າບໍ່ໄດ້ກໍມົວໄປເບິດທີບເບິດແດນເລີຍຕອນນີ້ພີ່ນ້ອງເອີຍ. ຕ້ອງຂໍໂທດຂໍອະໄພນຳຫຼາຍໆ ບໍ່ຮູ້ວ່າມັນໄປຖືກອີ່ຫຍັງເນາະ. ກ້ອງເວົ້າບໍ່ໄດ້ກໍມົວພຶດເລີຍເນາະ ເວົ້າບໍ່ໄດ້ກໍບໍ່ໄດ້ເບິ່ງ ເລີ່ມວິນໆໜ້ອຍໜຶ່ງເລີຍເດ້ເນາະ ເລີ່ມວິນໆໜ້ອຍໜຶ່ງ ກໍເລີຍບໍ່ໄດ້ເບິ່ງກ້ອງຕົວເອງ ກໍເລີ່ມມົວໄປເລື້ອຍໆ. ທາງນີ້ກໍເລີ່ມໂຢ ເລີ່ມຍ້ອນ ເລີ່ມເຕັ້ນໄປ. ໂອ້ ສຸດຍອດເລີຍພີ່ນ້ອງເອີຍ ຢາກຈະເປີດສຽງໃຫ້ທຸກຄົນໄດ້ຟັງກັນເດ້ເນາະ. ຊິໄດ້ຍິນສຽງຈັ່ງໃດນີ້ ສາວໆເພິ່ນກໍເຕັ້ນຢູ່ປັນຢູ່ມານີ້. ນ້ອງຊາຍເພິ່ນກໍຢ້ານເມຍເຫັນພີ່ນ້ອງ ເວົ້າບໍ່ໄດ້ກໍບອກເມຍເຈົ້າບໍ່ເຫັນດອກ ເມຍເຈົ້າບໍ່ເຫັນດອກ ເພາະວ່າຂ້ອຍຊິເອົາລົງແອັບແດງ ຂ້ອຍຊິເອົາລົງແອັບແດງ ເມຍເຈົ້າບໍ່ເຫັນ. ໂອ້ຍ ນ້ອງຊາຍກໍໜ້າບູດໜ້ອຍໜຶ່ງພີ່ນ້ອງເອີຍ ຢ້ານເມຍເຫັນນະ ບໍ່ຢາກເຂົ້າກ້ອງປານໃດ ຢ້ານເມຍເຫັນ. ກ່ອນຊິກັບ ບ່າວບົວໄລກໍເອົາຈັກຊັອດອີກຊັອດໜຶ່ງພີ່ນ້ອງເນາະ. ຕອນນີ້ຄົນກໍຍັງບໍ່ຫຼາຍ ຕອນບ່າວບົວໄລກັບແລ້ວກໍມີຫຼາຍຄົນສົ່ງມາໃຫ້ບ່າວບົວໄລ ໂອ້ຍ ຄົນເຕັມຫຼາຍເດີ ເພິ່ນວ່າ ຄົນມາເຕັມອີ່ຫຼີມື້ນີ້ ເພິ່ນວ່າຈັ່ງຊີ້ແຫຼະ. ແຕ່ຕອນນີ້ບ່າວບົວໄລກໍຍັງຖ່າຍຢູ່ ໂອ້ຍ ເພິ່ນກໍງັດທະງັດຕິເພິ່ນນີ້ ນີ້ສາວຕິກຕັອກເກີເພິ່ນ ນີ້ມີບ່າວໆມາທັກທາຍພີ່ນ້ອງນີ້ເນາະ. ເອົາ ນີ້ກໍເລີ່ມເຕັມຫຼາຍແລ້ວ ຄົນກໍມາຫຼາຍ ແຕ່ຄ່ຳໆ 5 ໂມງເຢັນ 6 ໂມງເຢັນນີ້ ໂອ້ຍ ແຮ່ງຫຼາຍກວ່ານີ້ເນາະ. ຕອນນີ້ບ່າວບົວໄລກໍວ່າຫຼາຍ ຫຼາຍ ຫຼາຍ ຫຼາຍເຕີບແລ້ວເນາະ. ເອົາ ບ່າວບົວໄລກໍຊິກັບໄປເດີ ບາຍບາຍທຸກຄົນ ພໍ້ກັນໃໝ່ໃນຄລິບໜ້າຄັບຜົມ.